ສະບາຍດີ ເປັນອີກທຣິບໜຶ່ງທີ່ພວກເຮົາໄດ້ມາພໍ້ກັນ. ຕອນນີ້ເຮົາຊິພາກັນຍ່າງໄປຍ່າງທ່ຽວເນາະ ຢູ່ຜາຈ້ອງ ນຳທີມໂດຍປ້າແອ້ນສາຍລົງ. ເຊິ່ງວ່າເພິ່ນຈະພາໄປລົງຢູ່ທາງໃດ ດຽວພວກເຮົາໄປຕິດຕາມກັນເລີຍ. ຄືມີປະສົບການແທ້ບໍ່? ເຂົາເຈົ້າແຕ່ງໂຕຊິວ ໆ. Let's go. ອັນນີ້ກໍແມ່ນບັນດາອ້າຍນ້ອງເນາະ ທີ່ຢູ່ໃນທຣິບທີ່ໄປຮ່ວມນຳກັນໃນມື້ນີ້ ກະກຽມຂຶ້ນພູ. ນີ້ກໍແມ່ນອ່າວຈ່ອຍ. ເມື່ອຄືນນີ້ເພິ່ນກໍໄປກາງປີກຈົນຮອດເດິກເຕີບ ວ່າບໍ່ໄດ້ນອນຊັ້ນວ່າຊັ້ນ. ແລະແລ້ວ ຈຸດເລີ່ມແຫ່ງຄວາມຍາກກໍມາຮອດ ເສັ້ນທາງຂຶ້ນໄປຜາຈ້ອງ. ຕົວນີ້ຈະໃຊ້ເວລາຢູ່ປະມານ 3-4 ຊົ່ວໂມງເດ້ ຍ່າງຂຶ້ນຢ່າງດຽວເລີຍ. ບາງຈຸດນີ້ໄດ້ປີນຂຶ້ນໜ້າຜາ ໃຊ້ເວລາດົນເຕີບ. ໂອ້ ເມື່ອຍ ເມື່ອຍຫຼາຍ. ອັນນີ້ກໍແມ່ນທຳມະຊາດໝອກເນາະ. ຕອນນີ້ປະມານ 9 ໂມງເຊົ້າ ຢູ່ເທິງພູ. ຜາຈ້ອງນີ້ກໍເປັນສ່ວນໜຶ່ງຂອງພູເຂົາຄວາຍເດີ້. ອັນນີ້ແມ່ນໝອກ ສວຍງາມຫຼາຍ ອາກາດດີດີ. ທຳມະດາເນາະ ຄືແລ່ນຢູ່ທາດຫຼວງເລີຍບໍ່? ໂອ້ ສີຂາວອີກເກີ. ຫຼັງຈາກໃຊ້ເວລາຢູ່ປະມານ 2-3 ຊົ່ວໂມງເນາະ ເຮົາກໍຍ່າງໄດ້ປະມານ 6 ກິໂລແມັດ ຖືວ່າຍັງອີກ 2 ຫາ 3 ກິໂລແມັດ ທີ່ຈະຂຶ້ນໄປຫາຜາຈ້ອງຫັ້ນ ກໍຖືວ່າຍາກສົມຄວນ. ອັນນີ້ກໍແມ່ນບັນດາທຳມະຊາດລະຫວ່າງທາງເນາະ ກໍມີສັດສາວາສິ່ງບາງຊະນິດທີ່ເຮົາບໍ່ເຄີຍເຫັນ. ອ່າວຈ່ອຍເພິ່ນກໍຍັງສູ້ຢູ່ເດ້ນີ້ ເພິ່ນຍ່າງນຳຫຼັງມາຕິກໆ ເພິ່ນວ່າສູ້ ສູ້ ເພິ່ນວ່າ ຈຸຈຸ. ໃນທີ່ສຸດເຮົາກໍຂຶ້ນມາຮອດແລ້ວເນາະ. ນີ້ກໍແມ່ນບັນຍາກາດຜາຈ້ອງເນາະ. ໝູ່ໃຫ້ໄປຢືນຖ່າຍຮູບ ສຽວຢູ່ ສູງຂະໜາດ. ອັນນີ້ກໍແມ່ນທີມງານແວ່ກິນເຂົ້າ ແລ້ວກະຖ່າຍຮູບຊົມວິວ. ຖືວ່າວິວຢູ່ນີ້ສວຍງາມຫຼາຍ. ມື້ນີ້ທ້ອງຟ້າເປີດໄຄແດ່ ຫຼັງຈາກຝົນຕົກຕອນຂຶ້ນມາຫັ້ນ. ອັນນີ້ກໍແມ່ນວິວອີກເບື້ອງໜຶ່ງຂອງຜາຈ້ອງ. ໂອ້ຍ ເສຍດາຍ ບໍ່ໄດ້ຖ່າຍຮູບຕອນກຳລັງປີນຜາຂຶ້ນມາ ໂຕຜາທີ່ຊັນນັ້ນ ເພາະວ່າບໍ່ກ້າຈັບກ້ອງ ຊັນຫຼາຍ ຢ້ານຕົກ. ດຽວຈັກໜ່ອຍເຮົາຊິພາກັນໄປຕາມຫາຮອຍພະບາດ. ເພິ່ນວ່າມີຮອຍພະບາດບູຮານຢູ່ນີ້ ແຕ່ກ່ອນນັ້ນມີຄົນເພິ່ນຂຶ້ນມາບູຊາຕະຫຼອດ. ອັນນີ້ກໍແມ່ນເສັ້ນທາງລະຫວ່າງຍ່າງໄປຊອກຮອຍພະບາດ ນຳທີມໂດຍປ້າແອ້ນເບຍລາວ. ເຊິ່ງຫົນທາງດັ່ງກ່າວນີ້ເພິ່ນເອງກໍຍັງຫຼົງໄປຫຼົງມາ ເພາະວ່າດົນໆໄດ້ຂຶ້ນມາ. ນີ້ກໍແມ່ນຕົ້ນໄມ້ແປກເນາະ. ປ່າເຂດນີ້ລະແມ່ນຍັງບໍ່ທັນໄດ້ຖືກລຸກລ້ຳເທື່ອ ເນື່ອງຈາກວ່າເປັນເຂດທີ່ວ່າມີພູຂຶ້ນສູງຊັນ ຂຶ້ນມາຍາກ. ນີ້ກໍຍັງຫຼົງຢູ່ຄືເກົ່າເນາະ. ຫຼົງນຳກັນນຳເພິ່ນສອງອ້າຍນ້ອງ. ແມ່ນບໍ່? ອັນນີ້ກໍແມ່ນດອກໄມ້ເນາະ ລະຫວ່າງທາງທີ່ເຮົານຳໄປຊອກຫາຮອຍພະບາດຫັ້ນ. ຍ່າງອອກຈາກຈຸດຜາຈ້ອງນີ້ຈະປະມານ 300 ຫາ 400 ແມັດນີ້ບໍ ຕາມຄາດກະ. ຍ່າງອອກຈາກຫັ້ນມາເພື່ອມາຮອກເບິ່ງຮອຍພະບາດ. ອັນນີ້ເພິ່ນກໍໄດ້ເຫັນແລ້ວຮອຍພະບາດນີ້. ໂຕນີ້ເປັນບ່ອນທີ່ເກົ່າແກ່ ແລະ ສັກສິດ ຕາມເພິ່ນເລົ່າສູ່ຟັງເນາະ. ຮອຍພະບາດໃຫຍ່ ແຕ່ວ່າມີແຕ່ສາມນິ້ວເດີນີ້ນະ. ຫາໂອກາດຂຶ້ນມາເດີ ຜູ້ໃດໄດ້ມາທ່ຽວຜາຈ້ອງ ມາເບິ່ງຮອຍພະບາດ. ແລ້ວກໍລ້ຽວຂວາ. ເອົາກັບທາງນີ້ບໍ່ໄດ້ຫວາ? ທາງນີ້ບໍ່ເຄີຍມາຈັກເທື່ອ ວ່າມັນເປັນຊອດໃສ. ຫຼັງຈາກເບິ່ງພະບາດແລ້ວ ເຮົາກໍຊອກທາງເມືອ ກໍຖືວ່າຍັງເປັນທາງທີ່ຍັງຫຼົງຢູ່ ເພາະວ່າແຕ່ລະປີຂຶ້ນມານີ້ ເພິ່ນວ່າມັນປ່ຽນໄປຕະຫຼອດ. ຖືວ່າທຳມະຊາດຢູ່ປ່າແປກເຂດຜາຈ້ອງນີ້ກໍຖືວ່າຍັງສວຍງາມເນາະ. ອັນນີ້ກໍແມ່ນດອກໄມ້ທີ່ຍ່າງນຳທາງຫັ້ນ ແລ້ວກໍມີພິເສດລະແມ່ນດອກແກ້ມລິງ ເຂົາເຈົ້າເອີ້ນນີ້ ເປັນດອກໄມ້ທີ່ກິນແມງໄມ້ເປັນອາຫານເນາະ. ຫຼັງຈາກພັກຜ່ອນ ຖ່າຍຮູບ ແລ້ວກໍຊົມວິວ ຕອນນີ້ກໍຈະແມ່ນຍ່າງເພື່ອຊອກທາງຮ່ອມທີ່ຈະລົງກັບຄືນເມືອຫາວັດພູສະດີ. ຂາກັບນີ້ກໍແມ່ນໃຊ້ເວລາຢູ່ເກືອບ 3 ຊົ່ວໂມງ ຫຼື 4 ຊົ່ວໂມງພຸ້ນເດ້ ເພາະວ່າຕອນນີ້ແມ່ນປະມານ 1 ໂມງຕອນສວຍ. ຍ່າງໄປຊອກທາງລົງໄປ ທາງຈະແມ່ນທາງຊັນຄືກັນ ຍ່າງລະດັບສະໄລກົ້ນພຸ້ນແຫຼະ ລົງໄປກໍໄດ້. ອັນນີ້ກໍແມ່ນເຮົາຜ່ານມາລະ ມາຮອດທາງໃຫຍ່ລົງມາແຕ່ພູພຸ້ນ. ຕອນນີ້ກໍ 5 ໂມງ 15 ນາທີຕອນແລງ ເຮົາເຮັດສຳເລັດ. ເຈີທັງຝົນ 15 ນາທີ ຍຸງຫຼາຍໆເດີພີ່ນ້ອງເອີຍ ຢູ່ເທິງຫັ້ນນະ ບໍ່ທຳມະດາ. ສຸດຍອດເລີຍ. ໄປກັບນີ້ບວກກັບຫຼົງພ້ອມນີ້ ໃຊ້ເວລາໄປປະມານ 23 24 ໂລເດ້ ຍ່າງກັບໄປກັບມາ ຫຼົງຢູ່ໃນປ່າພຸ້ນ 23 24 ກິໂລແມັດ. ຂອບໃຈນ້ອງໆທຸກຄົນເດີທີ່ພາໄປຮ່ວມທຣິບນຳກັນ. ເອົາ ຊຸດໜ້າເຈີກັນໃໝ່ ຫວັງວ່າຊິມີໂອກາດໄດ້ໄປຮ່ວມທຣິບນຳກັນ. ຂອບໃຈ.